ກໍຄືແບບ ອັນນີ້ກໍຄືມີຜົນປະໂຫຍດຫຼາຍເດີທຸກຄົນ ເຂົາເຈົ້າເຮັດໄມ້ພອຍນີ້ ແລ້ວກໍຂາຍໃຫ້ຫວຽດນີ້ ດອກມັນກໍຂາຍໃຫ້ຫວຽດ. ເດືອນໃດວ່າຜູ້ບ່າວຊິມາຫາເຈົ້ານະ? ຫຶ? ເດືອນ 8. ເຈົ້າວ່າ ຄັນສົມມຸດວ່າຜູ້ບ່າວຊິມາຫາກໍມາຫາໄດ້ອີ່ຫຼີບໍ່? ມາໄດ້ເນາະ. ສະບາຍດີທຸກຄົນ ສະບາຍດີຍາມເຊົ້າໆເດີທຸກຄົນເດີ. ຕອນນີ້ກໍມາທີ່ເຮືອນສາວເວກເດີທຸກຄົນ. ມາມື້ນີ້ກໍມາພໍ້ນ້ອງກຳລັງເຮັດເຂົ້າຕົ້ມ ເຮັດເຂົ້າຕົ້ມ ແລ້ວກະນ້ອງກະຊິໄດ້ຕົ້ມລະທຸກຄົນເດີ. ນີ້ ອັນນີ້ຄືເຂົ້າຕົ້ມແບບບ້ານເຮົາເດີທຸກຄົນເດີ. ຈະບໍ່ຄືເຂົ້າຕົ້ມທາງໃນເມືອງ ຫຼືວ່າທາງຊົນເຜົ່າຜູ້ໄທ. ແຕ່ວ່າທາງຊົນເຜົ່າຕາໂອ້ຍມັນກະຊິເຮັດຍາວໆອີກທຸກຄົນເດີ. ນີ້ທາງຊົນເຜົ່າມັງກອງມັນກະຊິເຮັດຄືຈວຍນີ້ແຫຼະນີ້ ເຫັນບໍ່ທຸກຄົນ ຍາວແຫຼມໆ. ອັນນີ້ຄືເຈົ້າຊິເຮັດແບບຮີດແຫຼະເນາະ ສາວເວກເນາະ. ຮີດຂອງນ້ອງເດີທຸກຄົນເອີຍ. ກໍຄືຫຼັງຈາກເຈົ້າຊັກໄຮ່ແລ້ວກະມາເຮັດເຂົ້າຕົ້ມແບບຊີ້ເນາະ. ຫຼັງຈາກນັ້ນກະຊິຈ້ຳໄດ໋ ຈ້ຳກະໄກ່ເນາະ ສອງໂຕ ສອງໂຕບໍ່? ບໍ່ມີ. ເຈົ້າຊິເອົາຫຍັງໄປຈ້ຳ? ໄຂ່ບໍ່? ເອົາໄຂ່ແລ້ວກະຊິມາຈ້ຳເດີທຸກຄົນ. ນ້ອງບໍ່ມີໄກ່ ຖ້າເປັນຮີດຂ້ອຍນີ້ບໍ່ໄດ້ເດ້ ສາວເວກເອີຍ. ຕ້ອງເອົາໄກ່ເດ້ ຢາກໄດ້ເລືອດມັນເດ້. ໄປເອົາເຂົ້ານີ້ເນາະ ໄປເອົາເຂົ້າທີ່ວ່າເຮົາປູກຢູ່ໄຮ່ນີ້ ແລ້ວກະເອົາມາເຮືອນ. ແມ່ນບໍ່ ຊ່ວງນີ້ເຂົາວ່າບໍ່ໃຫ້ຈັບອັນນ່າ ແມ່ນຫຍັງ ບອນ ຮູ້ຈັກຕິບອນ? ອາດອນ ກໍບໍ່ໃຫ້ຈັບເນາະ ຕອນເຮົາຊັກໄຮ່ເນາະ. ຫຼັງຈາກເຮັດເຂົ້າຕົ້ມແບບຊີ້ແລ້ວ ກໍຄືຈ້ຳແລ້ວກໍຈັບໄດ້ເດີທຸກຄົນ ບອນເດີ ຕາມປະເພນີ ຄວາມເຊື່ອຖືຂອງບັນພະບຸລຸດເຮົາ. ແລ້ວເນາະ ຕອນນີ້ເນາະ ຊິຕົ້ມບໍ່? ຕົ້ມມື້ນີ້ໄດ້ບໍ່? ຫຶ? ຕົ້ມມື້ນີ້ແລ້ວ ຕົ້ມມື້ໃດ? ມື້ໃດຊິຈ້ຳ? ມື້ອື່ນ? ຮຽບຮ້ອຍ. ຫຶ? ໄປເກັບຢູ່ໃສ? ຢູ່ສວນຢູ່ໃສ? ໄປເກັບອີກບໍ່? ບໍ່ພໍບໍ່ສ່ຳນີ້ນະ? ເບິ່ງໜ້ອຍດຽວເນາະ ສາວເວກເນາະ. ເບິ່ງທັງເບິດເທົ່າໃດ? ໜຶ່ງນີ້ ສອງ ສາມ ສີ່ ຄັນຄູ່ນີ້ສາວເວກໄດ້ຜົວແລ້ວ. ຫ້າ ຫົກ ເຈັດ ແປດ ເກົ້າ 10 11 12 ໂອ້ ຄູ່ແລ້ວເນາະ 12 ໄດ້ 12 ເດີທຸກຄົນເດີ. ພໍດີເປັນ 24. ໄປເກັບອີກ. ເມຍ ຝົນຕົກກໍໄປເກັບ. ແນວຢ້ານບໍ່ພໍເດ້. ບໍ່ໄປບໍ່? ຄັນວ່າຊິໄປກໍໄປ. ຂ້ອຍຊິໄປສົ່ງຢູ່ໃສ? ໄກບໍ່? ຮະ? ໄປເລະ ໄປເລະລະ. ລະໄປໃຫ້ກໍມັນເຕີ ຈົວລະຫາ ດຶງລົດ. ໄປບໍ່ ຊິໄປສົ່ງ? ບໍ່ໄປເນາະ. ເອົາ ຕອນນີ້ກໍສຳເລັດແລ້ວທຸກຄົນເອີຍ. ຄັນເຮັດເບິດເຂົ້ານີ້ພໍດີເນາະ ພໍດີໄດ້ຫຼາຍເດ້. ຕອນນີ້ຄືນ້ອງເຮັດ 24 ບໍ່ໄດ້ຫຼາຍຊ້ຳ. ພໍດີເປັນສອງປີ້ງຕົວນີ້ພໍດີເນາະ ແມ່ນບໍ່? ອັນນີ້ຄືນ້ອງເຮັດປີ້ງເດ້ ເຮັດໄມ້ປີ້ງ ແລ້ວກະມາໃສ່ຢູ່ນຳໄມ້ປີ້ງນີ້. ບໍ່ໄປບໍ່? ບໍ່ໄປເກັບ? ອໍ ເອົາ ໄປຜູ້ດຽວຂ້ອຍ. ຊິໄປຜູ້ດຽວເຈົ້າ? ເອົາ ໄປຜູ້ດຽວເຈົ້າກໍໄປ. ຊິໄປຕອນນີ້ບໍ່? ຍ່າງໄປ. ຖ້າຝົນຕົກຢູ່ ຖ້າຝົນຕົກຢູ່. ຕອນນີ້ຝົນຍັງຕົກເດີທຸກຄົນ ເຫັນບໍ່? ຕອກແຕກຕອກແຕກຢູ່ທາງນັ້ນ ຄືຝົນຕົກນະ. ນ້ອງວ່າຊິໄປເກັບໃບແຄມນີ້ ອັນນີ້ຄືຈະເປັນໃບແຄມໄດ໋ ໃບດອກແຄມ ໃບດອກແຄມທີ່ເຂົາເຈົ້າເອົາໄປເຮັດໃບຟອຍ ໄມ້ຟອຍ. ກໍຄືແບບ ອັນນີ້ກໍຄືມີຜົນປະໂຫຍດຫຼາຍເດີທຸກຄົນ ເຂົາເຈົ້າເຮັດໄມ້ຟອຍນີ້ ແລ້ວກໍຂາຍໃຫ້ຫວຽດນີ້ ດອກມັນກໍຂາຍໃຫ້ຫວຽດເນາະ ສາວເວກເນາະ. ຫວຽດຊື້ໂລໜຶ່ງກະ 20,000 ປີກາຍ. ປີນີ້ບໍ່ຮູ້ວ່າຊິເປັນໂລເທົ່າໃດ ກໍບໍ່ຮູ້ຄືກັນ ແຕ່ປີກາຍນີ້ກໍໂລ 20,000 ກີບ ໄດ້ 100 ໂລກະເທົ່າໃດ 2 ລ້ານ 200 ໂລກະ 4 ລ້ານພຸ້ນແຫຼະ ຕົ້ນໜຶ່ງກະ 20 ລ້ານ. ຈັກໂມງເຈົ້າຊິໄປເກັບນະ? ບໍ່ໄປເລີຍ ຖ້າຝົນເຊົາກ່ອນເນາະ. ເຊົາແລ້ວເດ້ຝົນຕອນນີ້ນະ. ໄປຕອນແລງກໍໄດ້ ໄປຕອນແລງກໍໄດ້. ມື້ນີ້ມາຢ້ຽມມາຢາມເຮືອນນ້ອງເວກເດີທຸກຄົນ. ລູກສາວເຈົ້າໄດ້ໂທລະສັບແລ້ວກໍຢູ່ເນາະ ບໍ່ໄດ້ແອວອີເມເລີຍ. ປົກກະຕິນີ້ຄືມື້ນັ້ນ ໂອ້ ນ້ອງໄຫ້ເດ້ທຸກຄົນ ເພາະວ່າເພິ່ນແອວອີເມຢາກໄດ້ໂທລະສັບ. ກິນເຂົ້າກັບຫຍັງຕອນເຊົ້າ? ຂະໜົມໄມ້. ປານີ້ເຈົ້າບໍ່ຢາກບໍ່? ຄືໄດ້ຍິນເຈົ້າເວົ້າ. ຢາກ ບໍ່ແຊບ. ກິນຕະຫຼອດ ກິນຕະຫຼອດ. ໂອ້ ກິນຕະຫຼອດກໍເລີຍບໍ່ຢາກກິນ ເບື່ອ. ຄັນຈະໄດ້ຜົວນີ້ກໍເບື່ອຜົວອີກບໍ່ຈັກ ບໍ່ ໄດ້ຜົວນີ້ກໍເບື່ອຜົວອີກ ປະກັນອີກຈັກໜ້ອຍ ແມ່ນບໍ່? ບໍ່ແມ່ນ ຜົວກໍຄືເອົາເລີຍເນາະ ຢູ່ຈົນເຖົ້າຈົນແກ່. ສາເຫດທີ່ນ້ອງປະຜົວກໍຄືຜົວແບບມັກໄປຫຼິ້ນເນາະ ໄປຫຼິ້ນໄປທ່ຽວ ແລ້ວກະປະໃຫ້ເຈົ້າຢູ່ຄົນດຽວ ລ້ຽງລູກຄົນດຽວ ແມ່ນບໍ່? ມາຢູ່ບ້ານ ມາຢູ່ເຮືອນເຈົ້າເອງນີ້ກໍຫຼາຍປີແລ້ວເນາະ ສາວເວກເນາະ. 3 ປີບໍ່? 2 ປີ. ລູກເຈົ້າກໍໃຫຍ່ໝົດແລ້ວເນາະ. ອີກ 2 ປີ 3 ປີກໍລູກສາວເຈົ້ານີ້ກໍໃຫຍ່ກວ່າເຈົ້າອີກເນາະ. ສາວຫຍັງເກາະ? ຫຶ? ລູກເຈົ້ານະ ບໍ່ແມ່ນສາວກະຕຸນຜູ້ເອື້ອຍນະ? ສາວບຸນ ສາວບຸນ. ເອີ ຕັ້ງຊື່ກໍຄັກເນາະ ສາວບຸນເນາະ. ລາວບໍ່ໄດ້ບາບເດີທຸກຄົນເດີ ກໍຄືໄດ້ບຸນເດ້ ໄດ້ແມ່ໃຈດີ ແລ້ວກໍລ້ຽງດູດີ. ສາວບຸນນີ້ຂ້ອຍເບິ່ງນີ້ໃຫຍ່ກວ່າເຈົ້າອີກ ຄັນໃຫຍ່ ແມ່ນບໍ່? ໃຫຍ່ເນາະ ໃຫຍ່ກວ່າເຈົ້າໄດ໋ ສາວເວກ. ຂ້ອຍເບິ່ງລູກເຈົ້ານີ້ໃຫຍ່ກວ່າເຈົ້າໄດ໋. ສ່ວນແມ່ນີ້ແມັດເທົ່າໃດ? ແມັດ 80. ຕອນເດືອນໃດວ່າຜູ້ບ່າວຊິມາຫາເຈົ້ານະ? ຫຶ? ເດືອນ 8. ເຈົ້າວ່າເດືອນ 8 ຕອນມາຫາເຈົ້າຕອນນັ້ນ ວ່າເດືອນ 8 ລາວຊິມາຫຼືບໍ່? ບໍ່ຮູ້. ເຈົ້ານີ້ກໍບໍ່ຢາກເຊື່ອປານໃດແຫຼະ ຈັກໜ້ອຍເວົ້າເຂົ້າມາຫາ ຈັກໜ້ອຍເວົ້າເຂົ້າມັນ. ຄັນສົມມຸດວ່າຜູ້ບ່າວຊິມາຫາກໍມາຫາໄດ້ອີ່ຫຼີບໍ່? ມາໄດ້ເນາະ. ມາທ່ຽວມາຫຼິ້ນໄດ້ເດີທຸກຄົນເດີ. ຖ້າຜູ້ໃດຄິດຢາກມາຫາສາວເວກກໍມາຫາໄດ້ ຄື FC ທາງຝັ່ງໄທເພິ່ນວ່າຊິມາຫາສາວເວກ. ເປັນແນວໃດຕອນນີ້ ບໍ່ຄິດຊິໄປເຮັດງານອີກບໍ່? ມື້ອື່ນ ມື້ອື່ນ ບໍ່ຮູ້ຄືກັນ ບໍ່ຮູ້ ໄປບໍ່ໄດ້. ຈະໄປເຮັດງານຢູ່ໃສ? ຢູ່ສະຫວັນ ຢູ່ສະຫວັນ. ອໍ ຄືໄປໄກແທ້. ເຄີຍໄປຈັກເທື່ອແລ້ວສະຫວັນນະ? ສອງເທື່ອ. ເປັນງານ. ໄປນີ້ ຄັນໄປນີ້ດົນບໍ່ຊິກັບນະ ຊິກັບມາບ້ານ? ຖ້າເຮັດວຽກໄປສະບາຍ ໄປນະ ເຮົາໄປຮຽນນະ. ຖ້າເຮັດ ວຽກສະບາຍກະ ຢູ່ດົນ ຢູ່ປະມານ 2 ເດືອນ. 2 ເດືອນ. ຄືບໍ່ກັບຕອນກິນງະເລີຍ? ຂີ້ຄ້ານເຮັດວຽກ. ເອີ ກັບຕອນກິນງະເລີຍເດ້. ຮອດເຂົາວ່າຊິກິນງະແລ້ວເດີ ສາວເວກເອີຍ ເຈົ້າກໍເມືອ. ເຂົາກໍເຈົ້າບໍ່ຮູດອີກ. ເຫັນເດ້ ແມ່ນບໍ່ຂ້ອຍເວົ້າ? ໃຫ້ແຕ່ແມ່ຜູ້ດຽວ ແຕ່ສົງສານແມ່ເນາະ ຄັນຊັ້ນ ແມ່ນບໍ່? ສົງສານແມ່ກໍເລີຍເມືອຮູດ. ໄປເຮັດງານຫຍັງ? ເຈົ້າເຮັດງານຕອນນັ້ນນະ? ງານ ຕັດຫຍິບ. ຖ່ານ. ຫຶ? ເຮັດຖ່ານ. ເຮັດຖ່ານ. ເຮັດແນວໃດ? ເຜົາ ບົກບໍ່? ນີ້ບົກ? ນະ ຢູ່ຕາ ນັ້ນເນາະ ກັບໃຫ້ເຈົ້າດຶງເປົາ. ອໍ ເລົາດາບົກຫັ້ນເລົາ. ອໍ ເລົາ ເຈົ້ານະເກັບຖ່ານນະໃສ່ກະເປົາ. ສ່ວນຜູ້ຊາຍກໍເຜົາ. ຈັກຄົນເຂົ້າໄປມື້ນະ? ເຈົ້າໄປຕອນຈັກຄົນ? ຜູ້ຍິງເຮົາໄດ້ຫົກຄົນ. ຫົກຄົນ. ຜູ້ຊາຍເດ້? ຜູ້ຊາຍບໍ່ຮູ້ຄືກັນ ແຕ່ສອງຄົນໄປຕອນ. ຢູ່ໃສ? ບ່ອນເຮັດຢູ່ສະຫວັນ? ຢູ່ສະຫວັນ ບໍ່ຮອດສະຫວັນ. ບໍ່ຮອດສະຫວັນ. ແຕ່ວ່າຄາ ຄາໃດອະ? ຄາສິໂນບໍ່? ເຮັດຄາສິໂນເນາະ. ກິນເຂົ້ານະ ກິນຢູ່ນຳເຂົາ. ນຳເຂົາ. ຄານອນເດ້ ນອນຢູ່ໃສ? ນອນບ້ານພັກ. ບໍ່ແມ່ນ ແຄມ ມີແຄມໃຫ້ນອນ. ອໍ ຜູ້ຍິງກັບຜູ້ຊາຍນີ້ນອນນຳກັນ ບໍ່ແມ່ນຊະບໍ່? ຜູ້ຍິງຕ່າງຫາກ ເຂົາແຍກ ບໍ່? ຜູ້ຍິງຕ່າງຫາກ ຜູ້ຊາຍຕ່າງຫາກ ເຂົາແຍກ. ອໍ ມ່ວນແລ້ວເນາະ ຢູ່ພຸ້ນເນາະ ຢູ່ສະຫວັນ. ບໍ່ມ່ວນກໍໄປ ບໍ່ມີເງິນຊິໃຊ້ ບໍ່ມີເງິນໃຊ້ເນາະ ໄປເນາະ ຈຳເປັນໄດ້ໃຊ້. ຖ້າມີເງິນໃຊ້ຢາກໄປ. ຖ້າມີເງິນໃຊ້ນີ້ບໍ່ຢາກໄປເລີຍ. ຢູ່ເຮືອນເນາະສະບາຍ ແຕ່ຄືວ່າແຫຼະ ເຮົາທຸກເຮົາຈົນເນາະ ບໍ່ມີເງິນບໍ່ມີຄຳ ກໍເລີຍຕ້ອງໄປເດີທຸກຄົນເດີ. ຖ້າຮອບນີ້ສາວເວກຊິໄປ ໜ້າຈະດົນແຫຼະ 2 ເດືອນ 3 ເດືອນ. ເຈົ້າຊິໄປເຮັດຫຍັງອີກຕອນນີ້ນະ? ອັນເຈົ້າຊິໄປເຮັດງານ ຊິໄປເຮັດງານຫຍັງອີກ? ເຮັດງານ. ເຈົ້າວ່າຊິໄປສະຫວັນເຮັດງານຫຍັງ? ບໍ່ ບໍ່ຮູ້ຄືກັນ. ນີ້ຄືລູກສາວເດ້ ຄືລູກສາວຂອງສາວເວກເດີທຸກຄົນເດີ. ຢູ່ເຮືອນສາວເວກນີ້ບໍ່ມີສັນຍານເນາະ ສາວເວກເນາະ. ເບິ່ງ ເວລານ້ອງຫຼິ້ນກໍຄືນ້ອງກໍຕັ້ງເອົາຈັ່ງຊັ້ນເດີທຸກຄົນເດີ. ຕອນນີ້ນ້ອງເຮັດພາລະກິດຂອງນ້ອງກໍຮຽບຮ້ອຍແລ້ວເດີທຸກຄົນເດີ. ລູກສາວເພິ່ນກໍຢາກກິນເຂົ້າລະ. ຢ່າຫຼິ້ນເດີກາຕູນເດີ. ເອົາມາຍ່າງເກຕາເຈນນ້ອງໂດຍໄໝ. ແບ່ງ ນີ້ຄືປາ ໂຕຕຽວພ້ອມ. ໂອ້ ຈ້ຳແຈ່ວພ້ອມເດ້. ເດັກນ້ອຍຊ່ຳນີ້ມັກແຈ່ວເນາະ. ລູກສາວເພິ່ນເປັນລູກສາວທີ່ດີຂອງອີ່ແມ່ແຫຼະຕໍ່ໄປ. ຄ່າດອງນີ້ໜ້າຈະແພງແລ້ວ ຈະເອົາລູກສາວ. ແມ່ບໍ່ແພງນີ້ ໃຫ້ເອົາລູກອີກແພງ ຄ່າດອງແພງ. ງາມມາເນາະ ເຂົ້າເຈົ້າເນາະ ສາວເວກເນາະ. ງາມບໍ່ເຂົ້ານາ ເຂົ້າໄຮ່ເຈົ້າ? ບໍ່ງາມ. ບໍ່ມີນາ. ບໍ່ມີນາ ມີແຕ່ໄຮ່. ອໍ ໝາກແຕງນີ້ມີບໍ່ ໝາກແຕງ? ບໍ່ມີ ບໍ່ມີເລີຍ. ມື້ນີ້ກະນ້ອງວ່າບໍ່ມີໝາກແຕງ. ຖ້າຜູ້ໃດເຮັດໄຮ່ຢູ່ພູນີ້ກະມີແຫຼະເນາະ ໝາກແຕງເນາະ. ໝາກແຕງກໍຄືແບບໝາກແຕງໄຮ່ເດີທຸກຄົນເດີ ແຊບໆ. ໝາກແຕງທີ່ວ່າແບບເຂົາເຈົ້າປູກຕາມທຳມະຊາດ. ແອມບໍ່ກະຕຸນ ຕຸນ ເດ້ງທາງຈະໂດຍ ເບິ່ນແຈ້ງນະ ແຈ້ງ ແຈ້ງເບິ່ນ ເອົາແຈ້ງ ອີເບິ່ນ ຈະແມງ ເອົາແຈ້ງ ນະປະດາເອີ ຫຼັງເບິ່ນແຈ້ງ ເອົາໜ້ອຍເຍ ສາວເວກ ຕອນນີ້ຂໍກັບກ່ອນເດີ. ທຸກຄົນ ຫຼັງຈາກນ້ອງເຮັດເຂົ້າຕົ້ມຮຽບຮ້ອຍແລ້ວກະ ນ້ອງກະຊິໄດ້ພັກຜ່ອນເດີທຸກຄົນເດີ ເພາະວ່າຝົນຕົກເນາະ ນອນມ່ວນເນາະ ຝົນຕົກເນາະ. ເອົາ ຄລິບນີ້ກໍປິດໄວ້ເທົ່ານີ້ກ່ອນທຸກຄົນ ໃນຄລິບໜ້າກໍມາພົບກັນໃໝ່ ຫຼືວ່າຝາກໄປຕິດຕາມສາວເວກກັນໃໝ່ເດີທຸກຄົນເດີ. ຄລິບນີ້ຂໍກ່າວຄຳວ່າສະບາຍດີ ບາຍບາຍສາວເວກ ບາຍບາຍ.